ພີ່ນ້ອງເອີຍ ຜູ້ເນາະ ອາຍຖ້ວນໆຢູ່ພີ່ນ້ອງເອີຍ ທາງນັ້ນ ປາດໂທ້ ໃສສະ ອັນລູກເມຍເດ້? ຍັງຢູ່ເຮືອນປ້າໄດ໋ ພາກັນມາແຕ່ອັນເຊໂນຕາກຝົນມາເມື່ອກີ້ນີ້ ຂ້ອຍບໍ່ໄຫວ ຂ້ອຍມາອາບນ້ຳກ່ອນ ເພິ່ນຊື່ໆ ພີ່ນ້ອງເນາະ ໂຕເນາະ ເອົາ ມື້ນີ້ມີນັ້ນໄດ໋ ມື້ນີ້ມີ ມີຫຍັງລຸ້ນອີກແລ້ວບາດ ໂອ້ຍ ມີແນວມາເຊີໄພໄດ໋ມື້ນີ້ໄດ໋ ເນາະ ເນາະ ເພິ່ນມາແນວນີ້ມີແຕ່ແນວມາເຊີໄພຕະຫຼອດດອກລຸງນີ້ເນາະ ຜູ້ພີ່ນ້ອງເອີຍ ທາງແມ່ນ້ອງເຊີເພິ່ນກະ ອຸ້ມຜູ້ໃດມານຳອັນນີ້ ເອົ້າ ຄືວ່າພໍ້ກັນຢູ່ເຊໂນຜູ້ໃດນີ້ຮະ ເພິ່ນສົ່ງມາໃຫ້ ເພິ່ນອີຫຍັງ ເພິ່ນໂຍນອັນວ່າຂີ້ໄກ່ນວດໃຫ້ພີ່ນ້ອງເອີຍ ແທນ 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 ພີ່ນ້ອງເອີຍເນາະ ອ້າວ ເພິ່ນເອົາຄືນມາໃຫ້ອີກແລ້ວບໍ່ນີ້? ໂອ້ ມາເບິ່ງກວ່ານີ້ພີ່ນ້ອງເອີຍ ເນາະ ມັນແມ່ນອັນເກົ່າຢູ່ບໍ່ ຫຼືວ່າອັນໃໝ່? ໂອ້ ສະຕິກເກີຍັງບໍ່ທັນອອກນີ້ ໂອ້ ອັນໃໝ່ບໍ່ນີ້? ພີ່ນ້ອງເອີຍເນາະ ໂອ້ຍ ໂທ້ ພີ່ນ້ອງເອີຍ ຟ້າລົມຝົນຕົກມື້ນີ້ເນາະ ຝົນຍ້ອຍເບິດມື້ພີ່ນ້ອງເອີຍ ມື້ນີ້ເນາະ ທາງບ້ານເມືອງເຮົາກະທາງເຂົ້າ ປາໂທ້ ລົດບ່າວຈັນຈົນຄຸມື້ກີ້ນີ້ພີ່ນ້ອງເອີຍເນາະ ງ່າກຶ່ງປຶງກຶ່ງປຶງມາ ພໍດີໃຫ້ທາງອັນຮ້ານເພິ່ນຈອດ ຍິງນັອດຍິງຫຍັງໃຫ້ ກະຖືວ່າແໜ້ນແລ້ວບາດນີ້ພີ່ນ້ອງເອີຍເນາະ ພໍດີທາງແມ່ນ້ອງເຊີເພິ່ນເອົານ້ອງວິນເນີມານຳເນາະ ເພິ່ນນອນຢູ່ໃນຜູ້ພີ່ນ້ອງເອີຍ ເອົາເນາະ ກ່ອນອື່ນເດີພີ່ນ້ອງເດີເນາະ ຕອນນີ້ທາງບ່າວຈັນມາຮອດຈອດເຖິງບ້ານຮຽບຮ້ອຍ ເປັນບັນຍາກາດ 5 ໂມງ 6 ໂມງແລງແລ້ວພີ່ນ້ອງເອີຍເນາະ ກະໄກ່ກາກະເລີ່ມຊິເຂົ້າຄອກເຂົ້າຫຍັງເບິດແລ້ວ ງົວຄວາຍເນາະພີ່ນ້ອງເນາະ ເອົາ ກ່ອນອື່ນເນາະ ກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຄູ່ສູ່ຄົນ ມື້ນີ້ພີ່ນ້ອງເອີຍເນາະ ຕາກຟ້າຕາກຝົນອອກໄປວຽກໄປງານ ກະພຸ້ນແຫຼະພີ່ນ້ອງ ຫາກະມາແຕ່ທາງພຸ້ນ ເມືອງໄຊບູລີເນາະ ແຂວງສະຫວັນນະເຂດ ບ້ານໂນນສັນ ໄປເຮັດຮົ້ວເຮັດແຄເຮັດໜອງປູໜອງປາພີ່ນ້ອງ ໃຫ້ທາງຄອບຄົວຂອງອ້າຍໂມເນາະ ອັນນີ້ກະຕ້ອງຂໍຂອບມຸກຂອບໃຈທາງແມ່ວັນ ສຸລິເພັດເນາະ ເພິ່ນຢູ່ພຸ້ນແຫຼະພີ່ນ້ອງເອີຍ ທາງປາຣີດ ທາງຝຣັ່ງເສດເນາະ ກະເປັນແມ່ໃຈບຸນທີ່ເພິ່ນຊ່ວຍຄອບຄົວນີ້ ອຸປະຖຳຄອບຄົວນີ້ໃຫ້ມີທີ່ມີທາງ ໃຫ້ມີໝ່ອງຊົນໝ່ອງເຊົາ ກະພາວະນາເນາະພີ່ນ້ອງເນາະ ໃຫ້ເປັນຄອບຄົວທີ່ຮັກແພງກັນ ບໍ່ຜິດກັນ ແລ້ວກະສ້າງສາຢູ່ກັນແບບຊົ່ວລູກຊົ່ວຫຼານດ້ວຍກັນພີ່ນ້ອງ ໃຫ້ສົມກັບແມ່ເພິ່ນຮັກເພິ່ນແພງເນາະ ເອົາ ມື້ນີ້ທາງບ່າວຈັນ ພີ່ນ້ອງເນາະ ໂອ້ ທາງບ່າວເຄີຍຫຼ້າເພິ່ນຂຶ້ນມາແຕ່ໄຮ່ແຕ່ນາແລ້ວບໍ່ພີ່ນ້ອງເອີຍເນາະ ກະຄືຊິດີອົກດີໃຈເນາະ ມື້ນີ້ເປັນເຕົາແກັສພີ່ນ້ອງເນາະ ກະຕ້ອງຂໍຂອບມຸກຂອບໃຈເດີທາງຕູ້ແມ່ໃຈດີພີ່ນ້ອງເອີຍ ແມ່ເພິ່ນກະບໍ່ປະສົງອອກນາມເນາະ ຮັກແພງຄອບຄົວຂອງບ່າວຈັນພີ່ນ້ອງເອີຍເນາະ ກະມື້ນີ້ແມ່ເພິ່ນວ່າຊັ້ນ ເຫັນຄລິບບ່າວຈັນ ທາງເອື້ອຍເພິ່ນເອົາເຕົາແກັສຄືນມື້ນັ້ນພີ່ນ້ອງເອີຍເນາະ ຄຶດອີ່ຕົນເນາະ ຄຶດອີ່ຕົນພໍ່ນ້ອງອັນຈຸກວ່າຊັ້ນພີ່ນ້ອງເອີຍ ພໍ່ນ້ອງອິນເຕີເພິ່ນເນາະ ແມ່ເພິ່ນວ່າຊື້ໄປໃຫ້ບ່າວເຄີຍຫຼ້າເພິ່ນແດ່ວ່າຊັ້ນພີ່ນ້ອງເອີຍເນາະ ເຫັນແລ້ວກະສົງສານລາວເນາະ ໄດ້ແລ້ວກະທັງເອົາຄືນຢູ່ວ່າຊັ້ນພີ່ນ້ອງເອີຍ ອັນນີ້ກະບໍ່ຢາກໃຫ້ທາງໄປໂທດໄປວ່າທາງເອື້ອຍເພິ່ນດ້ວຍກັນເນາະພີ່ນ້ອງເນາະ ເພາະວ່າເປັນປັດໄຈຂອງເພິ່ນ ເພິ່ນຊິເອົາຄືນເຮົາກະເອົາໃຫ້ເນາະ ກະບໍ່ໄດ້ມີຫຍັງມາກມາຍ ກະບໍ່ໄດ້ຮ້າຍບໍ່ໄດ້ວ່າ ບໍ່ໄດ້ຢາກໃຫ້ໂຊຊຽວປະນາມເພິ່ນພີ່ນ້ອງເອີຍເນາະ ກະທາງພີ່ເພິ່ນກະວ່າສັ່ງໃຫ້ບ່າວຈັນລົບຄົງລົບຄລິບຢູ່ ກະບ່າວຈັນຄິດວ່າບ່າວຈັນກະບໍ່ໄດ້ເຮັດຫຍັງຜິດເນາະ ເຮົາຖ່າຍຄືນຂອງຊື່ໆພີ່ນ້ອງເອີຍ ຕອນເຮົາໄດ້ມາເຮົາກະຖ່າຍຂອບມົກຂອບໃຈເນາະ ຕອນເຮົາສົ່ງຄືນເພິ່ນ ເຮົາກະຖ່າຍໃຫ້ເພິ່ນເບິ່ງ ເພື່ອໃຫ້ມັນຖືກຫັ້ນນະພີ່ນ້ອງເອີຍ ໄດ້ມາເຮົາກະຮັບຄືນ ເຮົາກະຖ່າຍເນາະ ໃຫ້ພີ່ໃຫ້ນ້ອງເບິ່ງຊົມວ່າຊັ້ນຊະ ເອົາ ມື້ນີ້ພຸ້ນແຫຼະພີ່ນ້ອງເອີຍເນາະ ຄືເຫັນທາງບ່າວເຄີຍຫຼ້າເພິ່ນກົ້ມໆເງີຍໆ ອັນສ່ອງໝໍ້ບໍ່ນັ້ນພີ່ນ້ອງເອີຍເນາະ ເອົາ ດຽວໄປເບິ່ງໄປຊົມເພິ່ນຕົ້ມອີ່ຫຍັງແດ່ພີ່ນ້ອງເອີຍເນາະ ເພິ່ນເຮັດກິນຖ້າເມຍບໍ່ນັ້ນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ກະບັນຍາກາດຕອນນີ້ກະຄ້ອຍຄ່ຳຍາມແລງແດ່ເດີພີ່ນ້ອງເອີຍເນາະ. ພີ້ ທາງບ່າວໄຄຫຼ້າເພິ່ນກະຂຶ້ນມາຕົ້ມໝໍ້ຫຍັງເນາະ ອາຍຖ້ວນໆຢູ່ພີ່ນ້ອງເອີຍ. ຕົ້ມຜັກຕົ້ມຫຍ້ານີ້ແຫຼະ ຈ້ຳແຈ່ວຈ້ຳຈຸໄປ. ໂອ້ ພີ່ນ້ອງເອີຍ ຜູ້ເນາະ ອາຍຖ້ວນໆຢູ່ພີ່ນ້ອງເອີຍ ທາງນັ້ນ. ປາດໂທ້ ໃສສະອັນລູກເມຍເດ້? ຍັງຢູ່ເຮືອນປ້າໄດ້ ພາກັນມາແຕ່ອັນເຊໂນຕາກຝົນມາມື້ກີ້ນີ້. ຂ້ອຍບໍ່ໄຫວ ຂ້ອຍມາອາບນ້ຳກ່ອນ. ປຽກຝົນມາ. ເອົ້າ ທັງລູກທັງເມຍບໍ່? ໂດຍ ມີອັນລູກບໍ່ໄດ້ໄປຈ້ະ ມີແຕ່ເມຍໄປ. ເອີ ໄປຫຍັງ? ພາອັນໂທລະສັບເພິ່ນຕາຍ ກໍເລີຍພາໄປເບິ່ງຢູ່ໃນຮ້ານ ຮ້ານນີ້ນະ ຮ້ານໂທລະສັບ. ໂອ້ ໄປສ້ອມ ໄປ ໂດຍ ໃຫ້ເພິ່ນເຮັດອົງເຮັດແອັບໃຫ້ໃໝ່. ໂດຍ ໃຫ້ເພິ່ນເຮັດແອັບໃຫ້ໃໝ່ ແລ້ວກໍໃຫ້ເພິ່ນປ່ຽນຈໍໂທລະສັບເພິ່ນບໍ່ມີໃຊ້. ເອົາ ຊະພີ່ນ້ອງເອີຍ ຟັງຊົງຟັງສຽງນີ້ ຄືຊິເປັນຕາເມື່ອຍແທ້ ຄືຊິໜ້າຊິຊີດໆແທ້ພີ່ນ້ອງເອີຍເນາະ. ໂອ້ ຄືຊິເປັນໄຂ້ແລ້ວຕາມເບິ່ງນີ້. ບໍ່ແມ່ນຊິ ຕາກຝົນມາ ເປັນຂອງຍາຄູແລ້ວບໍ່ບາດນີ້? ວ່າຊິຊວນຂຶ້ນໄປເໜືອອີກຢູ່ ຢ່າຟ້າວເປັນຂອງຍາຄູໄດ໋ ເນາະ. ໂອ້ ເນາະ ພັກຜ່ອນມື້ແລງຄືຊິຫາຍເຊົາພີ່ນ້ອງເນາະ ເພາະວ່າຝົນມັນກະຝົນເກົ່າແລ້ວນະ ບໍ່ແມ່ນຝົນໃໝ່ເນາະ. ຕາກຟ້າຕາກຝົນມາ. ໂດຍ ເນາະ. ເອົ້າ ໜຶ້ງເຂົ້າໜຶ້ງນ້ຳກະໜຶ້ງອັນນີ້ບໍ່? ໂດຍ ໜຶ້ງອັນນີ້ແຫຼະ ໜຶ້ງເຂົ້າແລ້ວ. ໂອ້ ກະ ແຕ່ວ່າມື້ນີ້ຍັງບໍ່ທັນໄດ້ໜຶ້ງ ເພາະວ່າຍັງຢູ່ເຮືອນປ້າເຕີເນາະ. ມາຄ່ຳ ດຽວຍັງພາກັນເຮົາມາພຸ້ນ ຮອບໜ້າພຸ້ນລະ ຢູ່ພຸ້ນເນາະ. ໂດຍ ກິນເຂົ້າແລງເຂົ້າງາຍຢູ່ພຸ້ນ ແລ້ວຈັ່ງຂຶ້ນມາ. ໂດຍ ກະຊ່ວງດຳໄຮ່ດຳນານີ້ແຫຼະ. ໂດຍ ເອົາ ພີ່ນ້ອງເອີຍເນາະ ໄກ່ກາເພິ່ນກະເຂົ້າຄອກບໍ່ໄດ້ເນາະ. ໂດຍ ຍັງບໍ່ຫຼາຍໄກ່ລາວກະໄດ້ພີ່ນ້ອງເອີຍ. ໄກ່ ເອົ້າ ອັນໄກ່ລຸງອັນນີ້ເນາະ. ເອີ ໄກ່ລຸງເຕີເພິ່ນບໍ່ມີ ອັນໄກ່ບ່າວເຄີຍຫຼ້າເພິ່ນບໍ່ມີດອກພີ່ນ້ອງເອີຍ. ໂດຍ ມີແຕ່ໄກ່ລຸງເຕີເພິ່ນ. ເອີ ມາໃສ່ໄຟເພິ່ງເພິ່ນຊື່ໆ ພີ່ນ້ອງເນາະ. ໂຕເນາະ. ເອົາ ມື້ນີ້ມີນັ້ນໄດ໋ ມື້ນີ້ມີ ມີຫຍັງລຸ້ນອີກແລ້ວບາດ. ໂອ້ຍ ມີແນວມາເຊີໄພໄດ໋ມື້ນີ້ໄດ໋. ເນາະ ເນາະ ເພິ່ນມາແນວນີ້ມີແຕ່ແນວມາເຊີໄພຕະຫຼອດດອກລຸງນີ້ເນາະ. ເອີ ຜູ້ພີ່ນ້ອງເອີຍ ທາງແມ່ນ້ອງເຊີເພິ່ນກະອຸ້ມຜູ້ໃດມານຳອັນນີ້. ເອົ້າ ຄືວ່າພໍ້ກັນຢູ່ເຊໂນຜູ້ໃດນີ້ຮະ? ເພິ່ນສົ່ງມາໃຫ້ ເພິ່ນອີ່ຫຍັງ ເພິ່ນໂຍນອັນວ່າຂີ້ໄກ່ນວດໃຫ້ພີ່ນ້ອງເອີຍ. ຂີ້ໄກ່ນວດອີ່ຫຼີເດ້ ມາອັນພໍ່ແມ່ເພິ່ນຊາເລັ້ງໄປເດ້ເນາະ. ໄປເຫັນລຸງຢູ່ຕະຫຼາດ ກໍເລີຍຝາກມານຳເລີຍ. ຝົນຕົກເນາະ ໄປສ້ອມລົດເດ້. ເອົາ ສະບາຍດີເດີພີ່ນ້ອງເອີຍ. ໂດຍ ທາງນີ້ກໍມາແຕ່ເຊໂນຄືກັນກັບແມ່ນ້ອງອິນເຕີ. ປ້າເອົາມາ ແລ້ວກໍເລີຍຕາກຝົນມາເລີຍ. ຖິ້ມມັນສາມແມ່ລູກເພິ່ນໄວ້ຢູ່ພຸ້ນ ຢູ່ຕະຫຼາດເຊໂນ ກໍເລີຍແລ່ນມາກ່ອນກັບແມ່ນ້ອງອິນເຕີເພິ່ນ. ຢ້ານລູກຕື່ນແລ້ວເພິ່ນໄຫ້ ຢ້ານເພິ່ນບໍ່ຢູ່ນຳໃຜຫັ້ນນະ. ນ້ອງວິນເພິ່ນຢ້ານຝົນຕົກ ຮຳເພິ່ນແມ່ບ່າວບຸນເພິ່ນຖິ້ມໃສ່ລົດໃຫຍ່ໃຫ້ເມື່ອກີ້ນີ້. ກໍເລີຍພາລາວມາພີ້ເລີຍພີ່ນ້ອງເອີຍເນາະ ມາມອບສິ່ງຂອງອີກກ່ອນພີ່ນ້ອງເອີຍເນາະ. ຂອງອີກບໍ່? ຈັກຊິມີຫຍັງມາລຸ້ນເບິ່ງນຳກັນຫຼັງ. ເຈົ້າຕ້ອງຖາມວ່າມາມອບຫຼືມາເອົາ. ລາວຢ້ານເດ້ບາດນີ້. ມີຫຍັງແດ່ທີ່ຂ້ອຍມອບໃຫ້ກ່ອນ ແຕ່ກ່ອນ? ບໍ່ມີຫຍັງດອກ ກະ ໂອ້ ຈຳບໍ່ໄດ້ໄດ໋ ມີແຕ່ເຕົາແກັສເນາະ. ເນາະ ເຕົາແກັສນີ້ເພິ່ນເອົາຄືນໄປແລ້ວ. ໂດຍ ຄິດເບິ່ງອີກນີ້ ເອົາ ຍັງມີຫຍັງອີກແດ່ ຊິມາເອົາຄືນອີກໄດ໋ນີ້. ກະເປົາ ກະເປົາເດ້. ເອີ ກະເປົາ ໂອ້ຍ ເວົ້າກະເປົາລືມພີ່ນ້ອງເອີຍ. ແລ້ວກັນບາດນີ້. ໂອ້ ຜູ້ໄປສາລະແງ່ງຢູ່ຫຼັກຮົ້ວພຸ້ນ. ໂອ້ຍ ເຈົ້າຊິເອົາຄືນໄດ້ບໍ່ນັ້ນນະ? ບໍ່ແຫ້ງຊ້ຳ. ຕາຍ ເບິ່ງຢູ່ຫັ້ນ. ອັນນີ້ນະຂອງລຸງເອງແນ່ນັ້ນນະ. ເອີ ອັນນີ້ເປັນຂອງທາງເອື້ອຍ ເພິ່ນເອົາໃຫ້ພີ່ນ້ອງ ເອື້ອຍອັນຈູດີ້ເນາະ ເອື້ອຍຈູດີ້ ທາງ ລືມພີ່ນ້ອງເອີຍ. ບ່າວຕຽງເພິ່ນ ອັນນີ້ເປັນ ໂອ້ ໂຕນີ້ມູນມັງຂ້ອຍເດ້ ອັນນີ້ກະເປົາໜ່ວຍແລກເດ້ ທີ່ບໍ່ໄດ້ໃຊ້ ອັນວ່າຂອງແບຣນເນມທີ່ຂອງນອກນີ້ພີ່ນ້ອງເອີຍ. ຂ້ອຍສືບທອດຕໍ່ກະດີໃຈແລ້ວຂ້ອຍ. ໝານເດ້ນີ້ກະເປົານີ້ພີ່ນ້ອງເອີຍເນາະ. ໂອ້ຍເນາະ ໝານ ເວົ້າດີໆເດ້. ໝານນີ້ແຫຼະ ໝານເງິນໝານຄຳນີ້ແຫຼະເນາະ. ໝານ ເອີ ຈັ່ງພໍຊ່ວງນີ້ຂ້ອຍຍັງບໍ່ໝານ. ໂອ້ຍ ຂ້ອຍໄປຖ່າຍທອດໃຫ້ລາວເບິດແຫຼະພີ່ນ້ອງເອີຍ ບ່າວເຄີຍຫຼ້າ. ເດີ ລາວຊິມາເອົາກະເປົາອັນໝານຄືນ. ໂອ້ ເລີ່ມລະແວງແລ້ວ ເລີ່ມລະແວງແລ້ວພີ່ນ້ອງເນາະ. ເອີ ອຸດສ່າຕາກ ຊັກຕາກໄວ້ ເອົາຂຶ້ນມາແຕ່ໄຮ່ນາແລ້ວມັນມີຂີ້ຕົມນະ. ຝົນຕົກກີ້ນີ້ປຽກອີກແລ້ວ ຊິແຫ້ງອີກບໍ່ມື້ອື່ນນີ້? ຫາກະມາແຕ່ເຊໂນກີ້ນີ້ໄດ໋. ຍ່າງເດ້. ຍ່າງບໍ່? ພຸ້ນແຫຼະ. ເອົາຕາກໄວ້ພີ້ ຕາກໄວ້ອັນຢູ່ຂ້າງໃນພີ້ ມັນຈັ່ງອັນນັ້ນກວບໄວ້. ເອີ ເປັນຖືວ່າດີຢູ່ ໜັງຂອງແທ້ໄດ໋ພີ່ນ້ອງເອີຍ ຂອງແທ້ເນາະ ຂອງແທ້ຢູ່ ອັນເພິ່ນຊື້ມາໃຫ້ນີ້ ເພາະວ່າເຮົາຖືກນ້ຳກໍບໍ່ໄດ້ລອກໄດ໋ເນາະ. ໂດຍ ປົກກະຕິນີ້ຖ້າໜັງ PU ໜັງອັນນັ້ນນີ້ ຖືກນ້ຳນີ້ມັນຊິອັນນັ້ນໂລດເນາະ ຊິອັນວ່າແຕກໂລດ. ໃຊ່ນະ. ນ້ອງອິນເຕີບໍ່ໄດ້ມານຳບໍ່? ຍັງບໍ່ທັນມາບໍ່ແມ່ເພິ່ນ? ແມ່ເພິ່ນຍັງຢູ່ລຸ່ມພຸ້ນ ເພິ່ນຄືບໍ່ເຫັນມາບູຊາເນາະ. ເພິ່ນມາອັນ ໂດຍ ເອົາໜໍ່ໄມ້ ເພິ່ນບູຊາ ມາບູຊາ ມາກາບມາໄຫວ້ມື້ນີ້ພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ເພື່ອບໍ່ເປັນການເສຍເວລາ ເວລາມັນຊິມືດຊິຄ່ຳເນາະ ພາເຄີຍຫຼ້າເພິ່ນມາເບິ່ງຂອງເຊີໄພອີກກ່ອນມື້ນີ້ພີ່ນ້ອງເອີຍ. ເຊີໄພຫຼືບໍ່? ໂອ້ຍເນາະ ຫຍັງນີ້? ແທ່ນ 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 ພີ່ນ້ອງເອີຍເນາະ. ອ້າວ ເພິ່ນເອົາຄືນມາໃຫ້ອີກແລ້ວບໍ່ນີ້? ໂອ້ ມາເບິ່ງກວ່ານີ້ພີ່ນ້ອງເອີຍເນາະ ມັນແມ່ນອັນເກົ່າຢູ່ບໍ່ ຫຼືວ່າອັນໃໝ່? ໂອ້ ສະຕິກເກີຍັງບໍ່ທັນອອກນີ້. ໂອ້ ອັນໃໝ່ບໍ່ນີ້? ພີ່ນ້ອງເອີຍເນາະ. ໂອ້ຍ ເອົາເນາະ ພີ່ນ້ອງເນາະ ໃຜເປັນຜູ້ໂຊກດີເດ້ບາດນີ້ເນາະ. ມາຮອດເຮືອນຮອດຊານທາງເຄີຍຫຼ້າຮຽບຮ້ອຍພີ່ນ້ອງເອີຍເນາະ ເປັນຊຸດເຕົາແກັສໂຕໃໝ່ບາດນີ້ພີ່ນ້ອງເອີຍເນາະ. ຮູ້ສຶກວ່າຊິໃຊ້ໄວກວ່າເກົ່າອີກໄດ໋ ເພາະວ່າເປັນຍີ່ຫໍ້ອີ່ຫຍັງເກາະເພິ່ນເອີ້ນ ພິງກີ້ ລັກກີ້ ລັກກີ້ເຟຣມ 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 ເພິ່ນວ່າຖືວ່າດີສຸດໃນບັນດາ ໂອ້ ແກັສ ເພິ່ນວ່າພີ່ນ້ອງເອີຍເນາະ. ນີ້ ໂອ້ ມັດໄວ້ຢ່າງດີຄັກແນ່ເນາະ. ເວລາເພິ່ນຊິກ້າໃຊ້ຢູ່ບໍ່ພີ່ນ້ອງເອີຍເນາະ. ຫວາດລະແວງແດ່ລາວກໍໄດ້. ໄດ້ກໍມັນຈຳເປັນກໍຊິໄດ້ຕົ້ມໄຂ່ໃຫ້ນ້ອງອິນເຕີເທົ່ານັ້ນແຫຼະພີ່ນ້ອງເອີຍ. ເອົາ ນີ້ພີ່ນ້ອງເອີຍເນາະ ຈັດມາໃຫ້ຄືເກົ່າມື້ນີ້ເນາະ ທາງເຄີຍຫຼ້າເພິ່ນ. ໂດຍ ຮຶບ ກ່ອນເດີ. ເນາະ ສ່ວນປະກົງປະກອບ ເຈົ້າປະກອບເປັນແລ້ວວ່າເນາະ. ໂດຍ ໄດ້ຢູ່ເຈົ້າ ເນາະ ພີ່ນ້ອງເອີຍ. ນີ້ເປັນເຕົາແກັສຂະໜາດຄວາມນ້ຳໜັກບັນຈຸ 16 15 ເນາະ ໂຕນີ້ 15 ກິໂລ ພີ່ນ້ອງເອີຍ. ເປັນຍີ່ຫໍ້ລັກກີ້ເຟຣມ ພີ່ນ້ອງເອີຍເນາະ. ລະບົບປິດເປີດອີ່ຫຍັງນ້ອງ ອັນທາງບ່າວເຄີຍຫຼ້າເພິ່ນກໍຄືຊິເຂົ້າອົກເຂົ້າໃຈດີຢູ່ດອກເນາະ. ໂດຍ ໂຕນີ້ເພິ່ນທົດລອງທົດຫຍັງໃຫ້ຮຽບຮ້ອຍພີ່ນ້ອງເອີຍ. ເອົາ ອັນນີ້ເນາະ ເປັນເຕົາແກັສເນາະ ຈາກຕູ້ແມ່ໃຈດີເດີເນາະ ເພິ່ນບໍ່ປະສົງອອກນາມ ແລະເພິ່ນກໍກຳຊັບມາອີກວ່າ ບໍ່ໃຫ້ຢ້ານວ່າຊັ້ນພີ່ນ້ອງເອີຍ ບໍ່ຕ້ອງຫ່ວງ ເພິ່ນບໍ່ເອົາຄືນແນ່ນອນ. ໂດຍ ເນາະ ໃຊ້ໃຫ້ມັນໝຸ່ນ ໃຫ້ໃຊ້ໃຫ້ມັນເພໂລດວ່າຊັ້ນເນາະ. ໂອ້ ຮັກສາແລ້ວເນາະ ບໍ່ຕ້ອງຮ່ຳໄຫ້ ແລ້ວກໍບໍ່ຕ້ອງອັນຢ້ານວ່າຊິເອົາຄົງເອົາຄືນ. ຕູ້ແມ່ເພິ່ນວ່າມອບໃຫ້ເປັນຂອງຂວັນເນາະ ເປັນລາງວັນທີ່ວ່າຊົດຊ່ວຍໄປນຳບ່າວຈັນ ແລ້ວກະຊົດ ນີ້ແຫຼະພີ່ນ້ອງເອີຍເນາະ ຮັກແພງຄອບຄົວນີ້ແຫຼະ. ໂດຍ ເນາະ ກະບໍ່ມີຫຍັງຫຼາຍ ເພິ່ນບໍ່ໄດ້ວ່າຢາກໃຫ້ເຈົ້າເຮັດຈັ່ງຊັ້ນຈັ່ງຊີ້ເດີ. ໂດຍ ເນາະ ມີແຕ່ໃຫ້ເຈົ້າເຮັດຢູ່ເຮັດກິນ. ໂດຍ ເນາະ ຄຳວ່າມື້ໃດຂ້ອຍບໍ່ມີແນວກິນກໍເຮັດກິນຖ້າກໍດີຄືກັນໄດ໋. ໂດຍ ຈ້ຳຕົ້ມຜັກນຳກັນກ່ອນບໍ່? ພີ່ນ້ອງເອີຍເນາະ ເວົ້າເຖິງຕົ້ມຜັກມັນກໍຮ້ອນທ້ອງວາບໆແລ້ວນີ້ເນາະ. ເນາະ ເອົາ ສະມີແຕ່ເອົາລົງກ່ອນບໍ່ ຫຼືວ່າຂອບມົກຂອບໃຈແມ່ເພິ່ນກ່ອນກໍໄດ້ ເນາະ. ຂອບມົກຂອບໃຈແມ່ເພິ່ນກ່ອນກໍໄດ້ເນາະ. ພຸ້ນແຫຼະ ແມ່ ຕູ້ແມ່ເພິ່ນກໍອັນ ເນາະ ທາງລູກກໍບໍ່ມີຫຍັງຕອບບຸນແທນຄຸນທາງຕູ້ແມ່ເນາະ ກະມີແຕ່ຄຳອວຍພອນອວຍໄຊເນາະ ໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ ຮ້າຍບໍ່ໃຫ້ຜ່ານ ມານບໍ່ໃຫ້ບຽດເນາະ. ໃຫ້ຈະເລີນຮຸ່ງເຮືອງໜ້າທີ່ການງານເດີແມ່ເດີເນາະ ສາທຸເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ກະຫຼັກໆແລ້ວກະທາງຕູ້ແມ່ເພິ່ນກະບໍ່ໄດ້ຫວັງຫຍັງເນາະ ພີ່ນ້ອງເນາະ. ຂໍໃຫ້ແຕ່ສຸຂະພາບເນາະ ຫຼັກໆເນາະ ໃຫ້ຢູ່ດີມີແຮງ ໃຫ້ເປັນ ໂດຍ ຮົ່ມໂພຮົ່ມໄຊເນາະ ໃຫ້ລູກໃຫ້ເຕົ້າແບບນີ້ອີກຕາບນານເທົ່ານານພຸ້ນແຫຼະ ພີ່ນ້ອງເອີຍເນາະ. ຢູ່ເປັນຮົ່ມເງົາໃຫ້ລູກໃຫ້ເຕົ້າຕໍ່ໄປເດີແມ່ເດີເນາະ ພີ່ນ້ອງເນາະ. ກະມື້ນີ້ທາງລູກໄດ້ຊື້ມາໃຫ້ທາງເຄີຍຫຼ້າເພິ່ນແລ້ວ ໂດຍ ພີ່ນ້ອງເອີຍເນາະ. ອັນພໍດີແມ່ນ້ອງຈຸກກະລຸຍເພິ່ນບໍ່ຢູ່ ຈຸກກະລຸຍເພິ່ນ ຍັງຢູ່ລຸ່ມພີ່ນ້ອງເນາະ. ພໍດີແຫຼະ ໂດຍ ເອົາ ຂຶ້ນມານີ້ລາວກະຊິຕົກໃຈອີກແລ້ວນີ້ພີ່ນ້ອງເອີຍເນາະ. ໄປ ເອົານີ້ກໍໄດ້ເຈົ້າ ມັນຈຶ່ງເບົາ ເຂົາເຈົ້າຖັງແກັສ. ເອົາ ເອົາ ມາ ນີ້ເປັນຂະໜາດຫົວດຽວພີ່ນ້ອງເອີຍ ແຕ່ວ່າກະ ໃຊ້ງານງ່າຍເນາະ ໃຊ້ງານງ່າຍເນາະ. ໄປ ໂອ້ ໜັກບໍ່? ໂອ້ຍ ໜັກຢູ່. ເອົາ ພີ່ນ້ອງເອີຍເນາະ. ໃສ່ນີ້ກ່ອນບໍ່? ເອົາອັນຕັ້ງນີ້ກ່ອນກໍໄດ້. ດຽວເຈົ້າຈັ່ງອັນເຂົ້າໄປອັນນັ້ນເອງເດີ. ໂດຍ ໄປ ກະສິ່ງຂອງທີ່ມັນ ທັນສະໄໝເນາະ ພີ່ນ້ອງເອີຍ ກະມີຂໍ້ດີແລະຂໍ້ເສຍຄືກັນ ເບິດທຸກສິ່ງທຸກຢ່າງແຫຼະ. ຖ້າເຮົາໃຊ້ໃຫ້ເປັນປະໂຫຍດ ກໍເປັນປະໂຫຍດເນາະ ຖ້າເຮົາໃຊ້ບໍ່ມີອັນນັ້ນກະ ມັນກະເປັນໂທດຄືກັນເດ້ ໂຕນີ້ກະໄດ້ ພີ່ນ້ອງເອີຍເນາະ. ໂດຍ ຊິໄດ້ເມນູຫຍັງເດ້ ໃຫ້ແມ່ນ້ອງອິນເຕີມື້ແລງນີ້ເນາະ. ເອົາໄວ້ໃຫ້ລຸງ ຕ້ອງໃຫ້ລຸງບອກກ່ອນບໍ່? ມື້ອື່ນເຊົ້າຕ້ອງເຮັດເມນູແລ້ວຂຶ້ນໄປໃຫ້ຂ້ອຍໂລດ ມື້ອື່ນເດີ. ເມນູມື້ອື່ນເຊົ້າບໍ່? ແມ່ນ ກ່ອນຊິເດີນທາງ. ອໍ ເຕີມພະລັງເນາະ. ເອົາອອກເດີ ອັນວ່າແນວນັ້ນກໍ ຍັງບໍ່ໄດ້ຕິດຕໍ່ຕິດເກີ ອັນທີ່ເພິ່ນບອກ. ອັນນີ້ນະ ເພິ່ນວ່າໃຫ້ສີກອອກ. ໂດຍ ໂດຍ ມັນຊິໄໝ້ ເວລາມັນຮ້ອນນະ ມັນຊິລວບ. ແມ່ນແຫຼະ. ໂອ້ ດີເດ້ເຫຼັກນີ້ເນາະ. ແມ່ນ ໂຕນີ້ເພິ່ນກໍເອົາຍີ່ຫໍ້ຢ່າງດີໃຫ້ເລີຍ. ໂດຍ ຫົວວາວນີ້. ໂດຍ ເວລາເຮົາໝູນເຂົ້າໄປແລ້ວ ເຮົາໝູນຫົວແກັສປຶບ ໂດຍ ແລ້ວເຮົາຕ້ອງກົດໂຕນີ້ອີກ. ໂດຍ ລະບົບເຊບຕີ້ເພິ່ນ. ໂດຍ ປຶດໂຕນີ້ເລີຍ ມັນໄດ້. ແມ່ນເນາະ. ອັນນີ້ເປັນຂອງທາງອັນລຸງເຕີເພິ່ນຝາກຊື້. ໂດຍ ດຽວຈັ່ງໃຫ້ລາວມາເອົານຳເຈົ້າເດີ. ໂດຍ ດຽວຂ້ອຍລົງໄປຮັບແມ່ນ້ອງອິນເຕີ ກໍເອົາລົງໄປໃຫ້ເພິ່ນເລີຍກໍໄດ້ເນາະ. ໂດຍ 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 ພີ່ນ້ອງ ດີໃຈນຳເດີ ບາດນີ້ເດີ. ໂດຍ ອັນນີ້ເປັນຂອງເຈົ້າຮຽບຮ້ອຍເນາະ. ໂດຍ ເຈົ້າຊິເຮັດໃຫ້ມັນຫັກມັນເພ ຫຼືວ່າຊິແນວໃດກະສຸດຂຶ້ນຢູ່ກັບເຈົ້າເດີ. ໂດຍ ແມ່ເພິ່ນວ່າບໍ່ຕ້ອງຫ່ວງ ແມ່ເພິ່ນເອົາໃຫ້ເປັນຂອງຄອບຄົວຂອງເຈົ້າແລ້ວວ່າຊັ້ນ. ໂດຍ ພີ່ນ້ອງເນາະ ແມ່ເພິ່ນບໍ່ມີວັນ ເນາະ ຂອບຄຸນ ເອົາຄືນ ຂອບຄຸນຫຼາຍໆ ເຈົ້າ. ເນາະ ຫຼາຍກໍຊິໃຊ້ສອງແມ່ລູກແລ້ວແຫຼະ ຕົ້ມເຂົ້າເນາະ. ໂດຍ ຊິໄດ້ຢູ່ດອກຈັກສອງສາມເດືອນພຸ້ນບໍ່ຈັກ ແຕ່ຂະໜາດລຸງຈ່ອຍເພິ່ນກໍຍັງ ທາງແມ່ເພິ່ນຊື້ໃຫ້ລູກແລ້ວເນາະ ຕັ້ງແຕ່ພຸ້ນ ຊ່ວງສົງການພຸ້ນ ຫາກະເບິດ ປະກອບນຳກັນຢູ່ຕອນນັ້ນກະ ໂອ້ ຈົນລືມເລີຍໄດ໋ນີ້. ແມ່ນ ກວ່າບໍ່? ເລີຍຫັ້ນອີກ ແຕ່ກ່ຽວເຂົ້າບໍ່ໄດ້ເຮົາໃສ່ ຕັ້ງແຕ່ ຍັງບໍ່ເບິດຈັກເທື່ອ ຫາກະເຕີມເທື່ອດຽວ. ຂົນລົງໄປຕັ້ງແຕ່ຊ່ວງພ້ອມກັບຕູ້ ຂ້ອຍໃສ່ລົດໄຖແກ່ລົງໄປໃຫ້ເພິ່ນແຕ່ຕອນນັ້ນ. ຕອນນັ້ນທັງລຸງຈ່ອຍຍັງບໍ່ທັນມາເນາະ. ແມ່ນໆໆ ໂດຍ ຊິແມ່ນພີ່ນ້ອງເອີຍ ລຸງຈ່ອຍຢູ່ໄທ. ໂດຍ ຫາກະເບິດ ໂອ້ ເນາະ ຖືວ່າປະຢັດດີຢູ່. ປົກກະຕິຖ້າອັນນັ້ນເຮົາກະຕົ້ມແກງແບບແນວໜັກໆ ເຮົາກະໃສ່ ເຕົາຖ່ານ ເຕົາຖ່ານເອົາ ໂດຍ ເນາະ. ໂຕນີ້ໃຊ້ສະເພາະເລັ່ງລີບ. ໂດຍ ເວລາ ຄັບ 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 ກາງຄືນ. ໂດຍ ກາງຄ່ຳກາງຄືນ ຫິວເຂົ້າຫິວນ້ຳ ເອົ້າ ແມ່ນ ຈຸດແກັສຕົ້ມມາມ່າ ອຸ່ນເຂົ້າໃຫ້ລູກຍາມມື້ເຊົ້າ. ໂດຍ ວຽກທຳງານເນາະ. ເອົ້າ ກະດີອົກດີໃຈນຳເຄີຍຫຼ້າເພິ່ນມື້ນີ້ພີ່ນ້ອງເອີຍເນາະ. ໂດຍ ເອົ້າ ຂົນໄວ້ເດີຊະເດີ. ໂດຍ ໂດຍ ມັນຄ່ຳແລ້ວກະຊິພຸ້ນແຫຼະ ພາທັງນ້ອງວິນເນີເພິ່ນມາສົ່ງແມ່ເພິ່ນກ່ອນ ໂດຍ ເນາະ ກັບເປັນງານວັນເກີດຂອງ ໂດຍ ເອື້ອຍນິວເພິ່ນນຳມື້ນີ້ພີ່ນ້ອງເອີຍເນາະ. ໂດຍ ຄົບຮອບ 9 ປີບໍ່? ໂດຍ ໂອ້ ພີ່ນ້ອງເອີຍ ຫຼານສາວກໍຈົນຊິໄດ້ລູກໄດ້ຜົວໄດ້ເດ້ ຈັກໜ້ອຍນີ້ເນາະ. ເຖົ້າໄດ້ເຮົາກໍໄດ້ ອັນນີ້ພີ່ນ້ອງເອີຍ ບໍ່ແມ່ນນ້ອຍເດ້ນີ້ເນາະ. ນຳຫຼັງໄປຜູກຄໍຕໍ່ແຂນເພິ່ນຢູ່ເນາະ. ທາງແມ່ນ້ອງອິນເຕີເພິ່ນຊິໄປບໍ່ ຫຼືຈັ່ງໃດກໍ ຖ້າຟັງເບິ່ງອີກເນາະ. ຄືຊິບໍ່ໄດ້ໄປດອກ ຕາມເບິ່ງນີ້ລູກກໍຟ້າຝົນຕົກ ຄືນນີ້ກໍໄຫ້ຊ້ຳ. ເອົາໄປຍ້ອນຫຼັງໃຫ້ເພິ່ນຍາມວຽກຍາມເວັນກໍໄດ້ ຕົວນັ້ນບໍ່ເປັນຫຍັງເດີ. ໂດຍ ເອົາ ດີໃຈນຳເຄີຍຫຼ້າເດີ. ໂດຍ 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 ອໍ ພີ່ນ້ອງເອີຍ ເອົາ ເນາະ ເອົາ ຂອງໃໝ່ ຂອງໃໝ່. ໂດຍ ລ້າງເດີບາດນີ້ເດີ. ເອົານ້ຳມາສາດເລີຍຕິ ມີແຕ່ມື້ອື່ນກໍຄືເວົ້າຫັ້ນແຫຼະ ຕຽມໂຕເນາະ ມີແຕ່ ໂດຍ ຊິເດີນທາງພີ່ນ້ອງເອີຍ ມື້ອື່ນ. ໂດຍ ກໍຂໍໂທດຂໍອະໄພເນາະ ໄປໄກບໍ່ໄດ້ໃນຊ່ວງນີ້ພີ່ນ້ອງເອີຍ. ກໍມີແຕ່ຊິຂຶ້ນເຊໂປນນີ້ສອງສາມມື້ ແລ້ວກໍຊິແລ່ນລົງມາຊີ້ນະພີ່ນ້ອງເອີຍ. ກໍໄປເໜືອນຳບ່າວຕຽງເພິ່ນແມ່ນບໍ່ໄດ້ໄປເດີພີ່ນ້ອງເດີ. ຝາກຕິດຕາມທາງນັ້ນແດ່ ແລ້ວກໍຝາກຕິດຕາມທາງນີ້ຄືເກົ່າເນາະ. ໂດຍ ທາງນີ້ກໍພວກເຮົາກໍຊິຂຶ້ນໄປ ລອບນີ້ກໍຊິເຂົ້າໝູ່ບ້ານຕາມຊົນນະບົດຄືກັນເນາະ. ກະຊິຫາແຈກມາມົງມາມ່ານີ້ແຫຼະພີ່ນ້ອງເອີຍ. ບ່າວຈັນກະຄືວ່ານີ້ແຫຼະ ເມື່ອກີ້ນີ້ກະລົດອ້າກຶ່ງປຶ້ງກຶ່ງປຶ້ງໄປ ເຂົາທ້ວງເບິດທີບ ທາງໜ້າຫັ້ນບໍ່? ໂອ້ ກັນຊົນເພິ່ນກະຈັງໜ້າ ຕັ້ງແຕ່ມື້ເກາະກັບລົດນ້ອງແຊມື້ນັ້ນພຸ້ນແຫຼະພີ່ນ້ອງເອີຍ. ກະເລີຍເສຍເງິນໄປກະ 100 200 ນີ້ແຫຼະ ເມື່ອກີ້ນີ້ກໍໄດ້ພີ່ນ້ອງເນາະ ບໍ່ແພງ ໃຄແຕ່ວ່າມັນບໍ່ໄດ້ເປັນຫຍັງຫຼາຍເນາະ. ໂດຍ ເອົາ ໂອເຄເນາະ ສະບາຍດີມື້ນີ້. ໂດຍ ສະບາຍດີ ເຈົ້າ ສະບາຍດີ ຂອບຄຸນທາງລຸງນຳພີ່ນ້ອງເນາະ. ອ້າວ ຍິນດີ ທີ່ວ່າອັນເບິ່ງແຍງມາຕະຫຼອດພີ່ນ້ອງເນາະ. ຂອບອົກຂອບໃຈທາງລຸງເພິ່ນຫຼາຍໆ. ເອົ້າ ໂດຍ ພົບພໍ້ກັນມື້ອື່ນ. ກໍເບິ່ງແຍງຄືນນີ້ເດ້ເນາະ ໃຫ້ແຕ່ກັນເບິ່ງແຍງຫຼາຍກໍບໍ່ໄຫວໄດ໋ພີ່ນ້ອງເອີຍເນາະ. ເອົາ ເວົ້າຢູ່ ມື້ວານນີ້ເວົ້າຫຍອກແລ້ວວ່າ ຕະກີ້ລາວເບິ່ງແຍງບ່າວບຸນ ບັດນີ້ບ່າວບຸນເມີນຕາອ້າປາກໄດ້ແລ້ວ ກະດອກກະແດກມາອີກແລ້ວ. ກັບໂປໂລໄປໄດ້ມາອີກແລ້ວພີ່ນ້ອງເອີຍ ທາງນີ້ເນາະ. ຈັກຊິມີມື້ໃດເພິ່ນຊິເບິ່ງແຍງຄືນນີ້. ໂອ້ຍ ອາຍຄັກບາດນີ້ເນາະ. ເອົ້າ ໂອເຄພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວຈັນກັບເຄີຍຫຼ້າກະມາມອບເຕົາກົງເຕົາແກັສ ເນາະ ອັນໃໝ່ໃຫ້ທາງເຄີຍຫຼ້າເພິ່ນ. ພໍດີທາງຕູ້ແມ່ເພິ່ນວ່າເນາະ ກະເຫັນເພິ່ນເອົາຄົງເອົາຄືນ ແລ້ວກະບໍ່ຢາກໃຫ້ທາງເຄີຍຫຼ້າຮູ້ສຶກແບບນ້ອຍອົກນ້ອຍໃຈວ່າຊັ້ນພີ່ນ້ອງເອີຍເນາະ. ກະຊື້ມາຄືນໃຫ້ມື້ນີ້ພີ່ນ້ອງເອີຍເນາະ. ກະຕ້ອງຂໍຂອບມຸກຂອບໃຈທາງຕູ້ແມ່ເດີເນາະ ຕູ້ແມ່ທີ່ຮັກແພງພີ່ນ້ອງເອີຍເນາະ. ຄອບຄົວຂອງບ່າວຈັນຊຸດນີ້ກະຊ່ອຍທາງເຕົາແກັສພີ່ນ້ອງເອີຍເນາະ. ກະຂໍໃຫ້ທາງແມ່ເດີເນາະ ຢູ່ດີມີແຮງ ຈົ່ງມີແຕ່ຄວາມສຸກ ສຸກທາງກາຍທາງໃຈເດີແມ່ເດີເນາະ. ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ເຕົ້າແບບນີ້ຕະຫຼອດໄປເນາະ. ທານມາສ່ຳນີ້ເນາະ ກະຂໍໃຫ້ໄຫຼຄືນຜົນບຸນເນາະ ຂໍໃຫ້ຜົນບຸນໄຫຼຄືນຫາແມ່ຮ້ອຍເທົ່າພັນເທົ່າແລ້ວກັນເດີແມ່ເດີເນາະ. ຈັກຊິຫາຄຳໃດມາຂອບມຸກຂອບໃຈແມ່ເພິ່ນເນາະ ໃຫ້ສົມກັບມູນລະຄ່ານ້ຳຈິດນ້ຳໃຈແມ່ເພິ່ນມອບໃຫ້ນີ້ພີ່ນ້ອງເອີຍເນາະ. ບໍ່ມີຫຍັງ ມີແຕ່ຄຳເວົ້າຄຳຈາ ແລ້ວກະສິ່ງດີເນາະ ຮັກຄອບຄົວ ແລ້ວກະຊ່ອຍເຫຼືອພໍ່ແມ່ພີ່ນ້ອງແບບນີ້ ໃຫ້ເບິ່ງໃຫ້ຊົມອີກຕໍ່ໄປແລ້ວກັນແມ່ເດີເນາະ. ເອົາ ສະບາຍດີ ມື້ນີ້ໄປແລ້ວພີ່ນ້ອງເອີຍເນາະ. ສະບາຍດີເດີ ໄປ ເອົາໄວ້ ເອົາໄວ້ເດີ.